ພະແນກຍຸຕິທຳແຂວງສາລະວັນ ໄດ້ສະຫຼຸບວຽກງານຍຸຕິທຳ ແລະ ກົດໝາຍປະຈຳປີ 2024 ພ້ອມທັງວາງທິດທາງແຜນການປະຈຳປີ 2025. ກອງປະຊຸມຈັດຂຶ້ນທ້າຍອາທິດຜ່ານມາ ໂດຍການເຂົ້າຮ່ວມຂອງທ່ານ ປະເດີມພອນ ສົນທະນີ ຮອງເຈົ້າແຂວງສາລະວັນ, ທ່ານ ສຸດທິສົມ ແກ້ວໄຊຍະວົງ ວ່າການຫົວໜ້າພະແນກຍຸຕິທຳແຂວງ, ມີບັນດາທ່ານຮອງຫົວໜ້າພະແນກຍຸຕິທຳແຂວງ, ຫົວໜ້າຫ້ອງການຍຸຕິທຳເມືອງ, ຮອງຫ້ອງການຍຸຕິທຳເມືອງແປດເມືອງ, ຫົວໜ້າຮອງຂະແໜງ ແລະ ພ້ອມດ້ວຍພະນັກງານລັດຖະກອນພາຍໃນພະແນກເຂົ້າຮ່ວມ. ທ່ານ ສັນຕິ ຄູນທະວີແສງ ຮອງຫົວໜ້າພະແນກຍຸຕິທຳແຂວງສາລະວັນ ໄດ້ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານຍຸຕິທຳ ແລະ ກົດໝາຍປະຈຳປີ 2024 ໂດຍຍົກໃຫ້ເຫັນ 1 ປີຜ່ານມາ, ພະແນກຍຸຕິທຳແຂວງສາລະວັນໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານລັດຖະກອນຢ່າງເປັນປົກກະຕິ ແລະ ຕໍ່ເນື່ອງ, ສາມາດເຮັດໃຫ້ພະນັກງານລັດຖະກອນພາຍໃນພະແນກຍຸຕິທຳແຂວງ ມີຄວາມອຸ່ນອຽງທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ຈຳແນກມິດສັດຕູໄດ້ຈະແຈ້ງ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງພັກ, ເຮັດໃຫ້ວຽກງານຕ່າງໆມີຜົນສຳເລັດຫຼາຍດ້ານ, ໂດຍສະເພາະວຽກງານໂຄສະນາເຜີຍແຜ່, ສຶກສາອົບຮົມກົດໝາຍ, ວຽກງານສົ່ງເສີມຍຸຕິທຳ ແລະ ແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ວຽກງານທະບຽນສານ, ວຽກງານປະຕິບັດຄຳຕັດສິນຂອງສານ. ພ້ອມນັ້ນ, ຜູ້ເຂົ້າຮ່ວມກໍໄດ້ປະກອບຄຳຄິດຄຳເຫັນ ແລະ ແລກປ່ຽນບົດຮຽນໃນການຈັດຕັ້ງປະຕິບັດວຽກງານຈາກບັນດາຫ້ອງການຍຸຕິທຳເມືອງ, ເປັນຕົ້ນວຽກງານກົດໝາຍ ແລະ ໂຄສະນາເຜີຍແຜ່ກົດໝາຍ, ວຽກງານສ້າງຄອບຄົວ ແລະ ບ້ານແບບຢ່າງປະຕິບັດກົດໝາຍ, ວຽກງານຍຸຕິທຳເດັກ, ວຽກງານໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ, ວຽກງານຊ່ວຍເຫຼືອທາງດ້ານກົດໝາຍ, ວຽກງານອົບຮົມກົດໝາຍ 45 ວັນໃຫ້ພະນັກງານ ແລະ ອົງການຈັດຕັ້ງຮາກຖານບ້ານ ແລະ ວຽກງານສະພາທະນາຍຄວາມຢ່າງກົງໄປກົງມາ, ມີຄວາມເປັນເອກະພາບສູງຕໍ່ເນື້ອໃນຜົນສຳເລັດ 1 ປີຜ່ານມາ ແລະ ພ້ອມດຽວກັນນັ້ນ, ກອງປະຊຸມຍັງໄດ້ວາງທິດທາງແຜນການເຄື່ອນໄຫວຈັດຕັ້ງປະຕິບັດປະຈຳປີ 2025. ຕອນທ້າຍກອງປະຊຸມ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການໂອ້ລົມ, ຄຳຄິດຄຳເຫັນຈາກປະທານກອງປະຊຸມ ເພື່ອຊີ້ນຳເຍືອງທາງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ, ພ້ອມທັງໄດ້ມອບອຸປະກອນເຄື່ອງໃຊ້ຫ້ອງການ, ຄອມພິວເຕີຕັ້ງໂຕະ ຈຳນວນແປດຊຸດໃຫ້ຫ້ອງການຍຸຕິທຳເມືອງຕື່ມອີກ.